ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ມາພົບພໍ້ກັບບ່າວຄອນສະຫວັນ ຄົນບ້ານນອກອີກແລ້ວເນາະພີ່ນ້ອງເນາະ. ມື້ນີ້ຫັ້ນ ຫຼັງຈາກຄ່ຳວັດເນາະ ຫຼັງຈາກເພນແລ້ວ ສົ່ງເພນແລ້ວ ຈັງຫັນແລ້ວກະເພນ ແລ້ວກະອອກມານາເນາະພີ່ນ້ອງ. ນີ້ກຳລັງຍ່າງອອກນານີ້ ຍ່າງອອກນາ ຍ່າງອອກໄປຫາເຫັດ. ມື້ນີ້ນີ້ວ່າຊິໄປຫາເຫັດ ຖືກະຕ່າມາ ວ່າຫາເຫັດປວກ ເຂົາເຈົ້າວ່າ ເຫັນເຂົາເຈົ້າລົງເຟສວ່າເຫັດປວກອອກຫຼາຍໆ ວ່າຊັ້ນເດ. ລອງຊິມາຫາເບິ່ງວ່າມັນຊິມີຢູ່ບໍ່. ຊິພໍ້ບໍ່ຈັກວ່າ ເລີຍເອົາເຂົ້າເອົານ້ຳມາໃຫ້ພໍ່ເຖົ້າ ມາສົ່ງເຂົ້ານ້ຳໃຫ້ພໍ່ເຖົ້າກິນ. ພໍ່ເຖົ້າຖ້າຢູ່ນາແຕ່ເຊົ້າໆ. ຍ່າງມາພໍດີ. ຍ່າງມາຫາເຫັດປວກ ເທື່ອເຫັດປວກອອກບໍ່ຈັກເນາະ. ກາຍນາມາແລ້ວພີ່ນ້ອງເອີຍ. ປ່າເຫັດປວກ ປ່າເຫັດປວກ ເຄີຍມາແຕ່ລະເທື່ອ ເຄີຍມາກັບເມຍນະຕະກີ້ ຫາເຫັດປວກວ່າຊັ້ນ. ໂອ້ຍ ເຫັດປວກອອກຫຼາຍໆ ເບິ່ງປີນີ້ມັນຊິອອກຢູ່ບໍ່ເນາະ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຈັກດອກພີ່ນ້ອງ ບໍ່ເຫັນເລີຍພີ່ນ້ອງເອີຍ. ເຂົາເຈົ້າໄປຫາຄືເຫັນຫວາ ມັນຍັງບໍ່ຮອດຍາມບໍ່ ມັນອອກເທື່ອຢູ່ນີ້ນັ້ນ ເພາະວ່າຕອນນັ້ນນະ ມັນອອກຊ່ວງນັ້ນ. ຄົນຊອກຫາບໍ່ ຫຼືວ່າຈັ່ງໃດ ຄົນຫາແລ້ວບໍ່ຈັກເນາະ. ເຫັນຈັກດອກເລີຍ ໂອ້ຍ. ເອົາ ເທົ່ານີ້ກ່ອນເດີພີ່ນ້ອງເອີຍ. ຝາກກົດໄລກົດແຊ ຝາກກົດຕິດຕາມນຳເດີ ໃນຊ່ອງທາງ ທາງເຟສບຸກ ທາງຢູທູບເນາະ. ຢູທູບກໍບ່າວຄອນ ຄົນບ້ານນອກເນາະພີ່ນ້ອງເນາະ. ມີຫຍັງກໍກົດຊ່ວຍເຫຼືອກັນເນາະ ຕິດຕາມໃຫ້ແດ່ເນາະ. ເອົາ ຂອບອົກຂອບໃຈ ບາຍບາຍ.